ລຸງເພິ່ນບອກວ່າບໍ່ມັກຜູ້ສາວກິນກົບກິນຂຽດ, ມັນຄາວ, ມັນເໝັນ. ຊິໃຫ້ອີ່ຫຼ້າເຮັດຈັ່ງໃດລະ? ກະອີ່ຫຼ້າເປັນຜູ້ສາວບ້ານນອກບ້ານນາເນາະ. ນີ້ແຫຼະ ໃນລະດູຝົນກໍຈະໄດ້ອຶ່ງ ໄດ້ກົບ ໄດ້ຂຽດແບບນີ້ແຫຼະພີ່ໆ ນີ້. ອັນນີ້ກໍຈະເປັນອຶ່ງທີ່ໄປກ້ານມາມື້ຄືນເນາະ, ກໍຈະໄດ້ຢູ່ປະມານ 4-5 ໂລ. ດຽວມື້ນີ້ອີ່ຫຼ້າຊິຕົ້ມອຶ່ງ ແລ້ວກະເອົາໄປຂາຍເນາະ. ເອົາໄປຂາຍແດ່ ແບ່ງໄປຂາຍແດ່ ແບ່ງກິນແດ່. ແຕ່ວ່າທາງບ້ານອີ່ຫຼ້ານະ ລາຄາບໍ່ຄ່ອຍແພງເນາະ. ອັນນີ້ກໍຈະເປັນຂຽດ ນີ້ ນີ້ແຫຼະ ໄດ້ກົບໄດ້ຂຽດເນາະ ໄປກ້ານໄດ້ທຸກຢ່າງພີ່ໆ. ຖ້າຜູ້ໃດໝັ່ນໄປກ້ານເນາະ. ອີ່ຫຼ້າກະໄດ້ຢູ່ ແຕ່ໄດ້ບໍ່ຫຼາຍ ເພາະວ່າຜູ້ຍິງເດ ໄປກ້ານກໍຈະແບບຢ້ານແດ່ ແບບນີ້ເນາະ. ນີ້ ອັນນີ້ກໍຈະເປັນໝາກມ່ວງນີ້. ບ້ານພີ່ໆມີບໍ່ນີ້ ໝາກມ່ວງກະສໍ ບອງເຂົ້າ ແຊບ. ເຂົ້າໜຽວໝາກມ່ວງປະເທດລາວເນາະ ເອົາອັນນີ້ອອກ ແລ້ວກະເອົາໃນມັນອອກ ເອົາເຂົ້າຍັດໃສ່. ພີ່ໆເຄີຍກິນບໍ່? ພີ່ໆຄົນໃດເຄີຍກິນ ລອງຄອມເມັນມາເບິ່ງ ແຊບບໍ່? ນີ້ແຫຼະ ມື້ນີ້ອີ່ຫຼ້າກະໄດ້ສ່ຳນີ້ເນາະທຸກຄົນເນາະ. ນີ້ ແລ້ວກະ ນີ້ ໄດ້ຫຼາຍເດ້ນີ້ 4 ໂລ. ບ້ານພີ່ໆນີ້ຂາຍໂລເທົ່າໃດພີ່ໆ? ອຶ່ງນີ້ ເພິ່ນຊື້ໂລເທົ່າໃດ? ຊື້ຂາຍກັນໂລເທົ່າໃດນີ້? ບ້ານອີ່ຫຼ້ານີ້ໄດ້ບໍ່ແພງເດ້ ປະມານໂລລະ 100. ຖ້າໄດ້ໂລລະ 100 ນີ້ຄືແພງສຸດແລ້ວເນາະ. ຫຼັງຈາກທີ່ແບບໄປຫາກົບຫາຂຽດຍາມມື້ຄືນເດ້ພີ່ໆນີ້, ຍາມເຊົ້າກໍໄປຢາມມອງ. ນີ້ ປາແມ່ນ້ຳກະດິງສົດໆແບບນີ້ແຫຼະ. ມື້ນີ້ໄດ້ຫຼາຍເນາະ ຝົນຕົກ. ດຽວຈະໄປຂາຍຢູ່ຕະຫຼາດໂພນຈະເລີນພີ່ໆ. ພີ່ໆຄົນໄທທີ່ແບບກາຍໄປກາຍມາ ແວະໄດ້ເດີພໍ່ລຸງເດີ ແວະມາອຸດໜູນອີ່ຫຼ້າແດ່ ຢູ່ທີ່ຕະຫຼາດໂພນຈະເລີນ ເມືອງປາກກະດິງເນາະ. ນີ້ແຫຼະ ກະຈະເປັນວິຖີຊີວິດເນາະ ໃນແຕ່ລະມື້ຂອງອີ່ຫຼ້າ ກະຊິໄປຊອກຫາກົບຫາຂຽດ ຫາປູຫາປາແບບນີ້ແຫຼະ. ດຽວຕອນນີ້ອີ່ຫຼ້າຊິພາໄປເກັບຍອດມະຂາມ ເພື່ອມາໃສ່ຕົ້ມອຶ່ງເນາະທຸກຄົນເນາະ. ມາ ນີ້ ເກັບໄປໃສ່ຕົ້ມອຶ່ງເດ້ນີ້ ຕົ້ມອຶ່ງໃສ່ໃບມະຂາມອ່ອນ. ຢູ່ຕາມຊົນນະບົດເນາະ ກໍຈະມີສຽງຄົນລົມຄົນເວົ້າກັນນີ້ ບໍ່ໄດ້ງຽບຄືຈັ່ງຢູ່ບ້ານພີ່ໆ. ຢູ່ບ້ານພີ່ໆນີ້ມີຢູ່ບໍ່? ຕື່ນເຊົ້າແລ້ວກໍແບບຕ່າງຄົນຕ່າງຢູ່ເຮືອນໃຜຢູ່ເຮືອນມັນ ແລ້ວກໍມາລວມເຕົ້າກັນ ແລ້ວກໍລົມກັນພີ່ໆ. ມາ ດຽວຈະພາໄປເອົາຫົວສີໄຄເນາະ. ໄປຂໍຫົວສີໄຄ ມາໃສ່ຕົ້ມອຶ່ງ. ພີ່ໆທາງຝັ່ງໄທນີ້ໄດ້ກິນຕົ້ມອຶ່ງກັນລະບໍ່? ຕົ້ມອຶ່ງໄຂ່ແຊບໆ. ນີ້ກໍຈະເປັນບ່ອນລ້ຽງເປັດລ້ຽງໄກ່ຂອງອີ່ຫຼ້າເນາະທຸກຄົນ. ນີ້ລະ ໃນລະດູຝົນ ເປັດນີ້ມັກຫຼາຍເດ້ ມັກຫຼິ້ນນ້ຳຝົນພີ່ໆ. ຫາຫຼັງຄາຍັງບໍ່ໄດ້ເທື່ອ ອີ່ຫຼ້າວ່າຊິເຮັດຫຼັງຄາໃຫ້ມັນ ເພາະວ່າຊ່ວງນີ້ລະດູຝົນແລ້ວເນາະ ອີ່ຕົນມັນ ມື້ໃດກໍຕາກຝົນ ຕາກຝົນນີ້ລະ. ແຕ່ວ່າຍັງຊິໄປຫາຊື້ສັງກະສີ ສັງກະສີກໍແພງ ແພງ. ໄປເບິ່ງສວນ ໄປເອົາຫົວສີໄຄ ເອົາຫົວຂ່າ. ອັນນີ້ຈະເປັນຂ່າເນາະ ນີ້ ສ່ອີ່ຫຍັງແດ່ຢູ່ຝັ່ງໄທນີ້? ເພິ່ນຕົ້ມອຶ່ງນີ້ ເພິ່ນໃສ່ໃບມະຂາມອ່ອນ ໃສ່ຂ່າຕະໄຄຢູ່ບໍ່? ມີຕົ້ນຂາມຫຼາຍໆ ມີຕົ້ນນີ້ໃບອ່ອນໆ. ຝົນກໍຝົນທຸກມື້ເນາະທຸກຄົນ ທາງບ້ານອີ່ຫຼ້ານີ້ຝົນທຸກມື້. ນີ້ ໄປ ໂອ້ ກິນເຂົ້າແຕ່ເຊົ້າແທ້. ກິນເຂົ້າກັບຫຍັງ? ປາດ ນີ້ລະ ເຮືອນໃດກໍປົ່ນກົບ ປົ່ນກົບ. ກິນເຂົ້າກັບປົ່ນກົບ. ນີ້ລະເນາະ ຕື່ນເຊົ້າມາກໍທັກທາຍແຕ່ລະເຮືອນ ແຕ່ລະເຮືອນ. ອັນນີ້ກໍຈະເປັນຫົວຂີງເຂີ ຢູ່ບ້ານພີ່ໆເອີ້ນວ່າຫຍັງ? ໄປ ນີ້ ໄດ້ຫົວສີໄຄ ໄດ້ຂ່າ ໄດ້ໃບມະຂາມອ່ອນເນາະ. ນີ້ອີ່ຫຼ້າຊິໄປເຮັດຕົ້ມອຶ່ງເດ້ພີ່ໆ. ຄລິບນີ້ກໍຝາກໄວ້ສ່ຳນີ້ເດີ. ຝາກກົດໄລກົດແຊເປັນກຳລັງໃຈໃຫ້ອີ່ຫຼ້າແດ່ເດີທຸກຄົນ.